ເຈົ້າ ນີ້ຖືວ່າເປັນບັນຍາກາດບຸນຊ່ວງເຮືອມື້ສຸດທ້າຍ ມື້ຊ່ວງເຮືອຕອນກາງເວັນ. ແອດມິນພາທ່ານຜູ້ຊົມຍ່າງເລາະຈັກເລັກຈັກໜ້ອຍແລ້ວ ເຮົາກໍຈະໄປອັບເດດເບິ່ງໂຄງການກໍ່ສ້າງເສັ້ນທາງ BRT ຖະໜົນເສດຖາທິລາດ ເພາະວ່າດຽວນີ້ມີການປັບປຸງແກ້ໄຂກັນຫຼາຍຢ່າງ ບໍ່ວ່າຈະເປັນທາງສະຖານີ BRT ນີ້ກໍມີການທຸບມ້າງອອກ ແລ້ວກໍການກໍ່ສ້າງຂອງເພິ່ນນີ້ມາຮອດມື້ນີ້ນີ້ເປັນຈັ່ງໃດລະ ເຮົາກໍຊິໄປເບິ່ງນຳກັນເຈົ້າທ່ານຜູ້ຊົມ. ເນື່ອງຈາກວ່າສັງຄົມນີ້ກໍໃຫ້ຄວາມສົນໃຈຫຼາຍແທ້ໆໃດ໋ ສຳລັບ BRT ນີ້ນະ ເພາະວ່າຫຼາຍຄົນກໍມີຫາງສຽງຫັ້ນແຫຼະ ກ່ຽວກັບເລື່ອງລົດແຮ່ງຕິດກວ່າຫຍັງກວ່າເກົ່າ ຫຍັງປະມານນີ້ ກໍ່ສ້າງຂ້ອນຂ້າງລ່າຊ້າໃນການກໍ່ສ້າງ ເຮັດໃຫ້ຫຼາຍຄົນອອກມາຈົ່ມມາວ່າ. ເອົາ ສະນັ້ນເຮົາກໍຊິໄປເບິ່ງນຳກັນຄວາມຄືບໜ້າວ່າເປັນແນວໃດ. ກ່ອນອື່ນກໍໃຫ້ທ່ານຜູ້ຊົມໄດ້ເບິ່ງບັນຍາກາດຢູ່ນີ້ກ່ອນເນາະ ບັນຍາກາດໃນຕອນທີ່ມື້ຊ່ວງເຮືອມື້ສຸດທ້າຍນີ້ ຖືວ່າຫຼາຍຄົນກໍອອກມາຂາຍເຄື່ອງຂາຍຂອງ ແລະກະໂຄສະນາເນາະ ສິນຄ້າແບບວ່າຫຼຸດເປັນກໍລະນີພິເສດ. ບາງຄົນຜູ້ມີເງິນກໍຊື້ໄປຫຼາຍແທ້ຫຼາຍວ່າໃນນີ້ ເພາະວ່າສິນຄ້ານີ້ກໍເພິ່ນມື້ສຸດທ້າຍມັກຈະເຊວອອກແບບຈັ່ງຊີ້ແຫຼະ ລາຄາຂ້ອນຂ້າງຖືກແດ່ ມີແຈກມີແຖມ ແຕ່ວ່າຈັ່ງໃດກໍຢ່າເນາະ ໃຫ້ເບິ່ງກ່ຽວກັບເລື່ອງສິນຄ້າຕື່ມເນາະເຈົ້າ. ອາກາດນີ້ຂ້ອນຂ້າງຮ້ອນອົບເອົ້ານະ ສຳລັບມື້ນີ້ ມື້ອອກພັນສາຊ່ວງເຮືອນີ້ ແຕ່ວ່າຫຼາຍຄົນກໍຖືຄັນຮົ່ມຄັນຈ້ອງມາ ກໍຖືວ່າດີເນາະ. ສ່ວນແອດມິນນີ້ ໂອ້ ເຈັບຫົວລະຕອນນີ້ ບໍ່ໄດ້ໃສ່ໝວກຊ້ຳ ບໍ່ໄດ້ຖື ຄິດວ່າຊິບໍ່ຮ້ອນປານນີ້ ອັນມາເຈີສະພາບຕົວຈິງນີ້ກໍຮ້ອນ ແຕ່ວ່າມັນກໍຮ້ອນ ແຕ່ມັນເປັນແບບງານບຸນຫັ້ນນະເຈົ້າທ່ານຜູ້ຊົມ. ມັນກໍລັກສະນະແບບວ່າເຫັນອັນອື່ນ ເຫັນຫຼາຍສິ່ງຫຼາຍຢ່າງທີ່ແປກຫູແປກຕາ ເຫັນມີການປ່ຽນແປງ ການສ້າງສາພັດທະນາຫຍັງຕ່າງໆ ແລ້ວກໍລືມໄປຊື່ໆດອກ ຮ້ອນດີ ປະມານນັ້ນລະເຈົ້າ. ກະຕອນກາງຄ່ຳກາງຄືນນີ້ ແອດມິນແຂກກໍບໍ່ໄດ້ໄປຈັກເທື່ອ. ມື້ນີ້ຖືວ່າຕັດສິນໃຈພາທ່ານຜູ້ຊົມມາເລາະເບິ່ງເນາະເຈົ້າ. ສິນຄ້າສ່ວນໃຫຍ່ທີ່ເຮົາເຫັນນີ້ນະ ກະແມ່ນເປັນສິນຄ້າທີ່ນຳເຂົ້ານີ້ແຫຼະ ຈາກຕ່າງປະເທດ ກະຫຼາຍໆແທ້ໆເນາະ. ນອກຈາກນັ້ນກະແມ່ນ ຄັນວ່າສິນຄ້າຂອງຄົນລາວເຮົາເອງແທ້ໆ ກະມີແຕ່ຫຍັງ ບັ້ງເຂົ້າຫຼາມ ປີ້ງໄກ່ ອີ່ຫຍັງປະມານນີ້ເຈົ້າ. ໂທລະສັບ ປະເພດພວກຊິມ ພວກເບີອີ່ຫຍັງຊີ້ນະ. ຈຸດນີ້ກະແມ່ນຈຸດບ່ອນໂຮງແຮມອາມາລິເດ້. ແອດມິນກຳລັງຍ່າງອອກໄປເຈົ້າທ່ານຜູ້ຊົມ ຍ່າງອອກໄປ. ມື້ນີ້ເຮົາຂີ່ລົດຈັກມາ ເພາະວ່າຂີ່ລົດໃຫຍ່ນີ້ ໂອ້ ລົດຕິດເນາະ ເສຍນ້ຳມົກນ້ຳມັນຫຼາຍ ບໍ່ໄຫວ. ລົດຈັກນີ້ກະຊອກແຊກໄດ້ ແຕ່ວ່າກໍຕ້ອງເດີນທາງດ້ວຍຄວາມລະມັດລະວັງ ຢ່າປະໝາດເດີເຈົ້າ. ນີ້ຖືວ່າຈຸດບ່ອນຕໍ່ໜ້າໂຮງແຮມອາມາລິວຽງຈັນ ຖືວ່າກໍເປີດມາໄດ້ໃນໄລຍະໜຶ່ງແລ້ວເນາະເຈົ້າ. ເສັ້ນທາງແຖວນີ້ແມ່ນເສັ້ນທາງແຖວປາກປ່າສັກເດີເຈົ້າ ແຖວປາກປ່າສັກ. ເຮົາຄ່ອຍໆເບິ່ງບັນຍາກາດຈັ່ງຊີ້ນຳກັນຕື່ມຈັກເລັກຈັກໜ້ອຍເດີ. ດຽວແອດມິນຈະໄປຊອກເບິ່ງຮ້ານເຂົ້າຫຼາມປີ້ງໄກ່ເນາະ. ບຸນຊ່ວງເຮືອປະເພນີບ້ານເຮົານີ້ ຫ້ວຍ ມາບຸນຊ່ວງເຮືອ ຄັນບໍ່ເຫັນ ບໍ່ໄດ້ກິນ ບໍ່ໄດ້ຊີມບັ້ງເຂົ້າຫຼາມປີ້ງໄກ່ປະມານນີ້ນີ້ ກໍຖືວ່າຄືກັນກັບບໍ່ໄດ້ໄປບຸນນີ້ໃດ໋. ສຳລັບທ່ານຜູ້ຊົມຢູ່ຕ່າງປະເທດເດ້ ທີ່ວ່າບໍ່ໄດ້ມາບ້ານມາເມືອງເຮົາດົນເຕີບແລ້ວນີ້ນະ ກ່ຽວກັບບັນຍາກາດບຸນຊ່ວງເຮືອ ເຄີຍຕອນຍັງເດັກຍັງນ້ອຍເນາະ ຕອນຢູ່ປະເທດລາວ ວ່າຕອນໄປພຸ້ນລະບໍ່ຄ່ອຍເຈີຈັ່ງຊີ້ນະ ມີຄວາມຄິດຮອດຄິດເຖິງ ຢາກມາບ້ານມາເມືອງຢູ່ບໍ່ເນາະ? ຄັນມາກໍລອງມາສຳຜັດເບິ່ງເດີເຈົ້າ. ດຽວນີ້ບ້ານເຮົາກໍມີການປ່ຽນແປງກໍຫຼາຍຢ່າງຢູ່ ແຕ່ວ່າກ່ຽວກັບເລື່ອງຮີດຄອງປະເພນີ ວັດທະນະທຳ ອາຫານຕ່າງໆ ກໍຍັງຄົງຮັກສາໄວ້ຄືເກົ່າຫັ້ນເນາະເຈົ້າ. ສະນັ້ນກໍລອງມາຊີມເບິ່ງເດີ. ມາເບິ່ງຂາຍບັ້ງເຂົ້າຫຼາມ ປີ້ງໄກ່. ຂາຍຈັ່ງໃດນີ້? ບັ້ງໜຶ່ງຫວາ? ຫຼຸດໄດ້ບໍ່? 40 ໄດ້ບໍ່? 40 ໄດ້ບໍ່? ສອງບັ້ງ ເອົາສອງບັ້ງເນາະ. ໃສ ແມ່ຄ້າໃຈດີຫຼຸດໃຫ້. ປີ້ງໄກ່ ນີ້ໄດ້ຂາຍຈັ່ງໃດ? ຮະ? ຫຼຸດອີກໄດ້ບໍ່ນີ້ນະ? ແລະ ປ້າຍທະບຽນລົດ ກໄກ່ ທທ ປີ້ງໄກ່ບັງຄະລາມເນາະ ຈັ່ງຮອດບຸນ. ອັນນີ້ນະ ເບິດນີ້ 40 ຫຼຸດໃຫ້ແດ່ເຖາະເນາະ ຜູ້ນີ້ເປັນ 80. ເຂົາເຈົ້າໃຫ້ກໍໄດ້ແຫຼະເນາະ ບໍ່ໄດ້ກໍເອົາຊັ້ນນະ. ສຸກແລ້ວຫວາ? ບໍ່ທັນສຸກຫວາ? ດົນບໍ່? ຄັນປີ້ງດົນບໍ່? ເອົາປີ້ງໃຫ້ນະ. ເອົາ ທ່ານຜູ້ຊົມ ຊິພາຂີ່ລົດໄປເລາະເບິ່ງຄວາມຄືບໜ້າຂອງໂຄງການກໍ່ສ້າງເສັ້ນທາງ BRT ຢູ່ທີ່ຈຸດຖະໜົນເສດຖາທິລາດ ໃນຊ່ວງບຸນຊ່ວງເຮືອເດີເຈົ້າ. ເສັ້ນທາງຈຸດນີ້ແມ່ນວ່າລ້ຽວເບື້ອງຊ້າຍບໍ່ໄດ້ ເຮົາຕ້ອງໄດ້ລ້ຽວເບື້ອງຂວາມືທາງລົງຢ່າງດຽວ. ເປັນເສັ້ນທາງຢູ່ຈຸດນີ້ກະມີກ່ຽວກັບເລື່ອງ BRT. ເຈົ້າ ເຮົາກະມາຮອດແລ້ວເນາະ ສຳລັບຖະໜົນເສດຖາທິລາດນີ້ເຈົ້າ ທ່ານຜູ້ຊົມ. ຖືວ່າເປັນເສັ້ນທາງທີ່ປູຄອນກຣີດ ປູຄອນກຣີດກະແໜ້ນໜາຖາວອນດີຢູ່. ສ່ວນວ່າໂຕຈຸດສະຖານີທີ່ຕັ້ງກາງທາງຫັ້ນ ເອົາອອກເປັນທີ່ຮຽບຮ້ອຍແລ້ວນີ້ນະ ແຕ່ມັນກະຍັງຄົງແຄບ ຄັນເຮົາຈອດລົດຢູ່ຂ້າງທາງແບບນີ້ ເພາະຖະໜົນເສັ້ນນີ້ມັນແຄບຢູ່ແລ້ວເນາະ. ແຕ່ວ່າຖ້າຫາກວ່າມີການຈອດລົດຢູ່ຂ້າງທາງອີກ ມັນກະເຮັດໃຫ້ອັນແຄບລົງໄປອີກ. ອັນນີ້ນີ້ກະຖືວ່າບໍ່ຮູ້ວ່າຈັ່ງໃດເນາະເຈົ້າທ່ານຜູ້ຊົມ. ໃນເມື່ອວ່າມ້າງຈຸດສະຖານີລົດເມດ່ວນອອກໄປລະ ຫຼືວ່າ BRT ອອກໄປລະ ກະມັນກະຊິເປັນ BRT ຢູ່ບໍ່ນີ້ນະ. ລະກ່ຽວກັບເລື່ອງກົດລະບຽບ ກົດລະບຽບອັນນັ້ນນະ ທີ່ເພິ່ນວາງອອກເດ້ ວ່າຈະໃຫ້ສະເພາະ BRT ຊິມີການປ່ຽນແປງຫຍັງບໍ່ ຫຍັງປະມານນີ້. ເຮົາເບິ່ງນີ້ກະຖືວ່າເບິ່ງຄືວ່າກວ້າງອອກກວ່າເກົ່າ ທ່ານຜູ້ຊົມ ເບິ່ງຄືວ່າກວ້າງອອກກວ່າເກົ່າ ແຕ່ກີ້ນີ້ແຄບກວ່ານີ້. ເພາະວ່າລົດເຂົາຈອດ ມັນກະເບິ່ງຄືແຄບ ຫຍັງປະມານນີ້ພຸ້ນນະ. ເບິ່ງຜູ້ສາວຢູ່ເທິງລົດເພິ່ນນະ ໂບກມືໃສ່ຢູ່ ຢາກເຂົ້າກ້ອງ ຢາກເຂົ້າກ້ອງ ບັນຍາກາດສົດ. ແຕ່ວັດອິນແປງ ວັດມານີ້ແມ່ນວັດອົງຕື້ເນາະ ທ່ານຜູ້ຊົມ. ມັນກໍມີຫຼາຍວັດນະ ຢູ່ແຖວນີ້ ວັດມີໄຊຫຍັງແດ່ ວັດຈັນ ລ້ວນແລ້ວແຕ່ແບບວ່າເປັນວັດທີ່ມີຊື່ສຽງເດ້ ນະຄອນຫຼວງວຽງຈັນເຮົານີ້ ຫຼາຍວັດຢູ່ນະຄອນຫຼວງວຽງຈັນນີ້ ໂດຍສະເພາະແມ່ນຈຸດຖະໜົນເສດຖາທິລາດ ໂອ້ ບໍ່ແມ່ນເລື່ອງງ່າຍເດ້ ຫຼາຍ. ມີລົດເຂົ້າອອກ ເຂົ້າອອກນີ້ແຫຼະເຈົ້າທ່ານຜູ້ຊົມເອີຍ ເບິ່ງນຳກັນໄປຈັ່ງຊີ້ແຫຼະ ລົດໃຫຍ່ ລົດບັນທຸກ. ຕໍ່ໄປຄັນບໍ່ໃຫ້ໃຊ້ນີ້ກໍຕ້ອງໄດ້ໄປໃຊ້ທາງອື່ນ ຄັນໄປໃຊ້ທາງອື່ນນີ້ ໂອ້ຍ ເນາະ ຄັນແມ່ນເນາະ ຊິໄປຈັ່ງໃດເດເນາະ ນີ້ນະ ນີ້ ຂະໜາດລົດຈັກເຮົາກໍຍັງຍາກ ກໍຍັງຕ້ອງຂີ່ລົດໃຫຍ່. ລົດຈັກມັນກໍໄດ້ແຊກໜ້ອຍໜຶ່ງ ຄັນບໍ່ແຊກກໍບໍ່ໄດ້ໄປ ເອົາແທ້ເອົາວ່ານີ້ແຫຼະເຈົ້າທ່ານຜູ້ຊົມເນາະ. ຕາມເຮົາເບິ່ງກ່ຽວກັບເລື່ອງຖະໜົນນີ້ ຄອນກຣີດນີ້ປູໄດ້ຫຼາຍແລ້ວນີ້ນະ ເບິ່ງວ່າມາຮອດຈຸດໃດ ແຕ່ວ່າຍັງບໍ່ທັນໄດ້ມີການແບບວ່າ ອັນນັ້ນ ຂີດເສັ້ນແຕ້ມເສັ້ນແບ່ງຈະລາຈອນຄັກແນ່ເນາະ ກໍຖືວ່າກໍໃຊ້ໄດ້ສະດວກສະບາຍຫັ້ນລະເຈົ້າ. ເພາະວ່ານີ້ຈັກໜ່ອຍເພິ່ນກໍຊິມາຮອດບ່ອນຈຸດອັນນີ້ແລ້ວເນາະ ບ່ອນເຮົາເຫັນຄອງໜ້ອຍໜຶ່ງລະ ກາຍໄປອີກໜ້ອຍໜຶ່ງ ແບບວ່າເພິ່ນບໍ່ໄດ້ປູຄອນກຣີດສຸດຈົນຮອດຖະໜົນດ້ານຊ້າງ ບໍ່ແມ່ນເດ້ນີ້ ຕາມເບິ່ງເນາະ. ຮອດແຖວນ້ຳພຸ ອັນນີ້ນະ ມາຮອດແຖວນ້ຳພຸເດີເຈົ້າທ່ານຜູ້ຊົມ. ການກໍແມ່ນເປັນອັນຄືເກົ່ານີ້ ທາງລົງແບບນີ້ແຫຼະເຈົ້າ. ຕໍ່ມານີ້ບໍ່ແມ່ນຄອນກຣີດເນາະ ເປັນທາງປູອັສຟານ ປູຢາງຂົ້ວ ປູຢາງຂົ້ວນີ້ນິ້ມກວ່າຢາງ ນິ້ມກວ່າທາງຄອນກຣີດເດ້ ປູຢາງຂົ້ວນີ້. ນີ້ແມ່ນໂຄງການກໍ່ສ້າງໂຮງແຮມລ້ານຊ້າງເນາະເຈົ້າ ທຸບໂຕເກົ່າອອກ ເຮັດໂຕໃໝ່ໃສ່ ເຮັດອັນຫຼັງໃໝ່ໃສ່ ກໍຖືວ່າເບິ່ງກໍໂມເດີນທັນສະໄໝກວ່າເກົ່າຫຼາຍ. ຈຸດນີ້ກໍຖືວ່າເປັນເສັ້ນທາງທີ່ຈະອອກໄປສອດໃສ່ຖະໜົນລ້ານຊ້າງ. ຄົນກຳລັງໄປເບິ່ງບຸນຊ່ວງເຮືອຕໍ່. ມື້ນີ້ເປັນມື້ສຸດທ້າຍເດ້ ເຂົາເຈົ້າຍັງຫຼິ້ນຢູ່ເດ້. ປະມານນີ້ເຈົ້າທ່ານຜູ້ຊົມ. ດຽວບັດນີ້ເຮົາກໍຄ່ອຍໆຂີ່ເບິ່ງບັນຍາກາດໄປນຳກັນຕື່ມ ຈົນກວ່າໄປຮອດພຸ້ນແຫຼະ ແຖວທາງນະ. ໂອເຄ ແອດມິນຈະໄປທາງປະຕູໄຊຊະເຈົ້າທ່ານຜູ້ຊົມ. ທຳອິດວ່າຊິອອກໄປຊື່ ກໍຄືຊິເອົາອອກບໍ່ໄດ້ແຫຼະ ເພາະວ່າເພິ່ນກໍເນັ້ນໃຫ້ເອົາອອກເນາະ. ຍັງບໍ່ທັນແບ່ງເສັ້ນເດີ ຂັບລົດຂັບລາງນີ້ກໍລະມັດລະວັງຕື່ມຫັ້ນນະເຈົ້າ. ແຕ່ລົດຈັກນີ້ກໍຍອມຮັບວ່າມັນໃຊ້ກໍງ່າຍເດ້. ປະມານນີ້. ເອົາ ທ່ານຜູ້ຊົມເບິ່ງບັນຍາກາດຕາມຖະໜົນຫົນທາງໄປເອົາເດີເຈົ້າ. ຖືວ່າໂລ່ງຫູໂລ່ງຕາດີເນາະ ເພາະວ່າມື້ນີ້ກໍບາງບ່ອນ ບາງບໍລິສັດກໍພັກວຽກພັກງານຫຍັງແດ່ ສະນັ້ນກໍຍານພາຫະນະກໍບໍ່ຫຼາຍຢູ່ນີ້ ແຕ່ໄປຫຼາຍຢູ່ພຸ້ນ ແຄມຂອງພຸ້ນ ໄປທ້ອນກັນຢູ່ແຄມຂອງພຸ້ນລະ ຕອນຂາອອກ ຕອນຄ່ຳພຸ້ນລະ ລົດຕິດ ປະມານນີ້. ປະຕູໄຊ ຕອນຊ່ວງທ່ອງທ່ຽວກໍເປັນລັກສະນະແບບວ່າ ຍັງຄົງມີທຸງຊາດທຸງພັກຫຍັງຢູ່ຕ່າງໆ. ຈຸດສວນບ່ອນທີ່ເພິ່ນເຮັດໃໝ່ນີ້ກໍກວ້າງຂວາງໂອ່ງໂຖງດີ ຍ່າງໄດ້ກໍເບິ່ງ ເບິ່ງໄດ້ກໍສະດວກສະບາຍ. ສຳຄັນມັນມີຫ້ອງນ້ຳທີ່ສະອາດແດ່. ແຕ່ກີ້ນີ້ ໂອ້ ຍາກເດ້ ກ່ອນຈະຊອກເຂົ້າຫ້ອງນ້ຳນີ້. ຫ້ອງນ້ຳກໍມີຢູ່ ແຕ່ມັນໜ້ອຍ ແຕ່ວ່າດຽວນີ້ໃຫຍ່ ມີແຕ່ວ່າເຮົາໄປຮັກສາຄວາມສະອາດຫຍັງຊ່ວຍກັນ. ມາເສັ້ນນີ້ກໍຖືວ່າເຮົາກໍເຫັນ BRT ຢູ່ຈຸດຂອບທາງນີ້ ຫຼາຍຄົນກໍໂອເຄ ແບບນີ້ຊີ້ ເພິ່ນວ່າຊີ້ເດ້. ແຕ່ວ່າເຮັດຢູ່ກາງທາງ ເພິ່ນວ່າບໍ່ໂອເຄ ເພິ່ນວ່າຊີ້. ຂອບທາງກໍປະມານນີ້ເນາະເຈົ້າ. ດຽວເຮົາກໍເຂົ້າໄປອັບເດດເບິ່ງເສັ້ນທາງໂຕຖະໜົນໄກສອນຈັກເລັກຈັກໜ້ອຍເຈົ້າທ່ານຜູ້ຊົມ ແລ້ວເຮົາກໍຈະຢຸດໃນການບັນທຶກວິດີໂອ. ເຮົາຖືວ່າອັນໂຕຂອບທາງຍັງບໍ່ທັນໄດ້ເອົາອອກເທື່ອເນາະ ຖະໜົນໄກສອນພົມວິຫານ ຫຼືວ່າເພິ່ນປະໄວ້ເລີຍຈັ່ງຊີ້ບໍ່ເນາະ. ອັນນີ້ກໍເບິ່ງຕາມຕົວຈິງນຳກັນຕື່ມແລ້ວທ່ານຜູ້ຊົມ. ດຽວແອດມິນຈະພາອັບເດດຕື່ມເດີ ຊິເຂົ້າໄປຖ່າຍຄລິບວິດີໂອຢູ່ກາງສະຖານີ ຈຸດສະຖານີກາງທາງໃຫ້ທ່ານຜູ້ຊົມໄດ້ເບິ່ງ. ດຽວເຮົາເຮັດເປັນ EP ຕໍ່ໄປ ເພາະວ່າຕອນນີ້ກໍຖືວ່າເວລານີ້ຍາວພໍສົມຄວນແລ້ວເຈົ້າທ່ານຜູ້ຊົມ. ຢ່າລືມກົດຕິດຕາມ ກົດ Subscribe ໄວ້ເດີເຈົ້າ. ດຽວເຮົາໄປເບິ່ງນຳກັນ ໄປເບິ່ງວ່າສິ່ງອຳນວຍຄວາມສະດວກຂອງສະຖານີ BRT ຢູ່ຈຸດແຫ່ງນີ້ມັນມີຫຍັງແດ່ເຈົ້າ.